ໄປຕວດຮ່າງກາຍມາ ມື້ນີ້ເກືອບແມ່ນບໍ່ຜ່ານທຸກຄົນເອີຍ. ດຽວອຸ່ນເລົ່າສູ່ຟັງວ່າເກີດຫຍັງຂຶ້ນເນາະ ເກືອບບໍ່ຜ່ານ. ກໍຄືອຸ່ນນັ້ນຊິໄປຕໍ່ບັດ MOU ອີກ 2 ປີເນາະ ເພາະວ່າມັນເບິດລະ 2 ປີ ກໍເລີຍລອງໄປຕວດສຸຂະພາບ ເພື່ອແນບໃສ່ເອກະສານທີ່ຈະສົ່ງໄປໃຫ້ບໍລິສັດ. ອຸ່ນກໍໄປຕວດຢູ່ໂຮງພະຍາບານເອກະຊົນແຫ່ງໜຶ່ງໃນກຸງເທບນີ້ແຫຼະ. ຄົນໄປກໍປະມານ 9 ໂມງ 10 ໂມງຕາມປົກກະຕິ. ໄປກໍເຮັດຕາມຂັ້ນຕອນ ຕວດປັດສະວະ ຫຼື ຕວດຍ່ຽວ ຕວດເລືອດ ແລ້ວວັດຄວາມດັນ ວັດໄຂ້ເນາະ. ອຸ່ນກໍປົກກະຕິທຸກຢ່າງ. ເອັກຊະເລແລ້ວ ອຸ່ນກໍໄດ້ກັບມາຫ້ອງເນາະ ເພາະວ່າເພິ່ນນັດໄປອີກວັນທີ 1 ຟັງຜົນ. ບ່າຍ 2 ໂມງ ໝໍເພິ່ນກໍໂທມາເນາະ ເພິ່ນບອກວ່າມີບັນຫາດ້ານປອດເນາະ ແຕ່ບໍ່ຮູ້ວ່າບັນຫາຫຍັງ. ອຸ່ນກໍຕົກໃຈເບິດທຸກຄົນເອີຍ. ແລ້ວໝໍເພິ່ນກໍນັດໄປອີກມື້ໜຶ່ງເນາະ ເພື່ອໄປຕວດຮ່າງກາຍຢືນຢັນອີກທີໜຶ່ງວ່າມັນເປັນຫຍັງແທ້. ອຸ່ນນະຕົກໃຈເບິດ ມື້ນັ້ນນອນບໍ່ໄດ້ເລີຍ ນອນບໍ່ຫຼັບ ຄິດຫຼາຍຢ່າງວ່າມັນເປັນຫຍັງກະແທ້ ທັງໆທີ່ເຮົາບໍ່ໄດ້ສູບເຫຼົ້າ ກິນຢູ່ເປັນບາງຄັ້ງ ກໍບໍ່ໄດ້ກິນຕະຫຼອດ. ແຕ່ສິ່ງທີ່ອຸ່ນກັງວົນເບິດຄືນນັ້ນ ສຸດທ້າຍມັນກໍບໍ່ມີຫຍັງຫຼາຍ. ໝໍເພິ່ນໄປປະເມີນອາການມື້ຕໍ່ມາ ກໍທັງຕວດຄວາມດັນ ວັດໄຂ້ ຊັກປະຫວັດວ່າອຸ່ນເປັນຫຍັງມາຫຍັງ. ສຸດທ້າຍແລ້ວກໍບໍ່ມີຫຍັງຫຼາຍເນາະທຸກຄົນ ກໍເສຍເງິນປະມານ 800 ບາດເນາະ ໃນການຕວດຮອບສອງ. ທາງໝໍ ທາງໂຮງພະຍາບານເພິ່ນກໍອອກໃບຮັບຮອງແພດໃຫ້ອຸ່ນປົກກະຕິ. ອຸ່ນຕົກໃຈເບິດທຸກຄົນເອີຍ ຄິດວ່າຕົວເອງຊິມີພະຍາດຫຍັງ ມີໂລກຫຍັງເນາະ ແຕ່ກໍຍັງເປັນຄວາມໂຊກດີທີ່ບໍ່ມີຫຍັງຫຼາຍ.